ປັນຈັ່ງໃດມື້ນີ້ ໄປບໍ່? ໄປ. ໄປລຸຍວຽກຄືເກົ່າບໍ່? ເພາະວ່າມາພັກຜ່ອນ ໄປຫຼິ້ນມື້ໜຶ່ງເນາະ. ຊັກແລ້ວເຄື່ອງຂອງ? ບໍ່. ເອົ້າ. ເມື່ອເພິ່ນຈັ່ງຊິຊັກ. ຮະ? ເມື່ອເພິ່ນຈັ່ງຊິຊັກເລີຍ. ກໍຮຽກວ່າຊັກເຄື່ອງຂອງ. ເຈົ້າສາຍຟ້າຢູ່ຜູ້ດຽວ ບົດມາແຂນຫຼິ້ນ ມັນທັບຮຽບຮ້ອຍ. ຍັງແຕ່ຊື່ສາຍຟ້າ. ໄອ້ພີ່ລາວສົ່ງມາຢູ່ທາງການ. ໃຜ? ເຈົ້າ ເອົາລົງ ເອົາລົງ. ໃຫ້ໝາກສົ້ມເຈົ້າຂາຍໃຫ້ມາ ຂາຍບໍ່? ເອີຍ ຢ່າເຝົ້າ ຢ່າເຝົ້າ ຢ່າເຝົ້າ. ຕຳເຕົາ ຕຳເຕົາ. ພໍລະ. ອັນນີ້ເອົາ ເສື້ອຜ້າຍັງບໍ່ໄດ້ເກືອຊ້ຳ ບໍ່ຈັກນີ້ບໍ່? ຄືຊິຍັງຫິວ. ເບິ່ງມັນຄືແມ່ນຕົວະຂ້ອຍນ້ຳບໍ່ນີ້? ຕົວະບໍ່? ກິນ ຄັນມັນອີ່ມມັນບໍ່ສໍ້ດອກແມວນີ້ເນາະ. ເຮົາເກືອແຕ່ເທື່ອມັນເປັນສໍ້. ແຊບບໍ່ເຈົ້າວະ? ຫຶ? ຮະ? ເອົ້າ ແຊບໄດ໋ ມື້ໃດຂ້ອຍຊີມມື້ໃດ ບໍ່ເຊື່ອບໍ່? ອ້າວ ຄົນ ຄົນບ້ານດຽວກັນ. ທ່ານບໍ່ກິນຊ້ຳ ບໍ່ຈັກອີ່ມເດ້ນີ້ ອີ່ມແຕ່ໃສ່ບັກດຳເລີຍນີ້. ບັກດຳກິນບໍ່? ໂອ້ຍ ມັນເຮັດຄຳດຽວເບິ່ງ. ອ້າວ ຄັກໆໆ ລິງເທິງກໍນ້ອຍເລີຍນີ້. ເອົ້າ ມ່ວນອີກແລ້ວເນາະ. ເບິ່ງເດີ ບັກດຳເຮັດເດີ ແລ້ວດຽວມັນເຮັດ. ເຈົ້າຍັງບໍ່ໄດ້ເກືອບໍ່ມື້ນີ້? ໃຊ່ວ່າເກືອແລ້ວ. ເຮົາບອກເກືອແມວໄດ໋. ແມວເກືອໄດ້ຊະບໍ່? ໂດຍ. ແມ່ນບໍ່? ເອົາໄປໄວ້ອັນນີ້ຮະ ຢ່າຖິ້ມຕົວທີບຫຼາຍ. ຍັງເກືອໄດ້ບາດໜຶ່ງຮະ. ໂອ້ຍ ເອົາ ກິນ ກິນດຳ. ເດັດສອງຄຳ ອາຫານແມວ. ເບິດຕິ. ເຮັດຫຍັງບາດນີ້? ໜຶ້ງເຂົ້າ. ມາແຕ່ດົນລະບໍ່? ພີ່ນ້ອງເອີຍ ມາແຕ່ທາງໃດຫຳ? ຫຶ? ບໍ່ ມາແຕ່ໃສ? ເຮືອນບັກຕໍ່. ໄປຫຼິ້ນເຮືອນບັກຕໍ່. ໄປແຕ່ວານນີ້ບໍ່? ແຕ່ຫາກໍມາເຊົ້ານີ້. ເອົາ ພີ່ນ້ອງເອີຍເນາະ ນີ້ທາງນ້ອງບຸນທະວີເພິ່ນກໍມາແລ້ວ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ ບໍ່ວ່າຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າຊ່ອງສາຍໂກກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊນັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ສະບາຍດີກັນຕອນເຊົ້າມື້ນີ້ເນາະ. ຂຶ້ນມາຮອດພີ້ກໍ 10 ໂມງຍັງ ພີ່ນ້ອງເອີຍ ກໍເຊົ້າຢູ່ມື້ນີ້ກໍໄດ້ເນາະ. ຂຶ້ນມາຫາທາງນ້ອງໆເພິ່ນ ເພາະວ່າເຊົ້ານີ້ທາງນ້ອງພັດໄຊກໍໂທຫາທາງນ້ອງບຸນທະວີຢູ່ ວານນີ້ກໍໂທ ວານນີ້ກໍ ເພິ່ນກໍບອກວ່າຢູ່ເຮືອນຕໍ່ ໄປຫຼິ້ນພຸ້ນລະເນາະ. ແລ້ວເພິ່ນຫາກໍອອກມາເຊົ້ານີ້ ພີ່ນ້ອງເອີຍ. ກໍຕາມພາສາໄວລຸ້ນເພິ່ນ ໜຶ້ງເຂົ້າສຸກແລ້ວ. ໂອ້ ໃຜໜຶ້ງນີ້? ສາຍຟ້າໜຶ້ງ. ແຕ່ເພິ່ນບໍ່ເຜົາ. ໜຶ້ງແຕ່ບ່ອນໃສ່ຟົງໃສ່ໄຟເລີຍບໍ່? ນານສຸກແລ້ວເນາະ. ເປັນຈັ່ງໃດມື້ນີ້ ໄປບໍ່? ໄປ. ໄປລຸຍວຽກຄືເກົ່າບໍ່? ເພາະວ່າມາພັກຜ່ອນ ໄປຫຼິ້ນມື້ໜຶ່ງເນາະ. ຊັກແລ້ວເຄື່ອງຂອງ? ບໍ່. ເອົ້າ. ເມື່ອເພິ່ນຈັ່ງຊິຊັກ. ຮະ? ເມື່ອເພິ່ນຈັ່ງຊິຊັກເລີຍ. ກໍຮຽກວ່າຊັກເຄື່ອງຊັກຂອງແລ້ວ. ຊິມາຊັກຢູ່ເຮືອນນ້ອງນ້ອຍເຮົາບໍ່? ເອີ. ຕາມໃຈ ເຮືອນນ້ອງນ້ອຍກໍໄດ້. ນ້ຳເພິ່ນກໍ ມັນກໍອອກແຮງຢູ່ເນາະ. ໂດຍ. ຊັກສະບາຍຢູ່ ພີ່ນ້ອງເອີຍ ເພິ່ນກໍ ມື້ວານຈັກເອົາມາບໍ່? ມາ ອ້າຍຂຶ້ນມາຊ່ວງແລງວານນີ້ ມາແຕ່ເຮືອນນ້ອງນ້ອຍ 3-4 ໂມງ ອ້າຍຂຶ້ນມາພີ້ແຫຼະ. ມາຈົນ 7 6 ໂມງ ອອກເມືອວານນີ້ 6 ໂມງ 7 ໂມງ ຕອນອ້າຍໂທຫາເຈົ້າຫັ້ນແຫຼະ ກຳລັງຊິອອກເມືອຕອນນັ້ນ. ຊ່າງແລ້ວກໍໂທຫາ. ຊ່າງໂທຫາຢູ່ບໍ່? ເຊົ້ານີ້ລາວໂທແຕ່ເຮົາບໍ່ໄດ້ຮັບ. ຄືບໍ່ຮັບລາວ? ເຮົານອນຍັງບໍ່ຕື່ນ. ຕື່ນຈັກໂມງຊັ້ນ? 7 ໂມງ. ເບິດແລ້ວບໍ່ເງິນ? ຍັງ. ຍັງເທົ່າໃດ? ຍັງເຫຼືອສອງອັນ. ເກັບໄວ້ດີໆເດີ ເຫ່ຍອີກເດີ. ແມ່ເປັນຫ່ວງ ຈະບໍ່ໄດ້ຊື້ອີກ ເພື່ອຊິຫາເງິນໄດ້ ເພື່ອຊິຫາໄດ້ແສນໜຶ່ງ. ບັດຊື້ໄວ້ເທື່ອຈັກໃບບັດ? ເທື່ອໃບ. ເຂົ້າໄປພຸ້ນແລ້ວກໍແວ່ຊື້ໂລດແຫຼະ ແວ່ຊື້ໄວ້ອີກ ນັ້ນລະມັນເບິດ ກະຊື້ໄວ້ຈັກ 50 ພັນນີ້. ເອົາ ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳສຸກກ່ອນບໍ່? ແລ້ວຈັ່ງໄປເນາະ ກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ນີ້ແຫຼະ ສວຍໆ ຈັກໜ່ອຍຈັ່ງອອກ. ກິນແລ້ວເຂົ້າເຊົ້ານະ? ຍັງ. ຫາກິນເຂົ້າກິນນ້ຳກ່ອນ. ມີຢູ່ບໍ່ຂອງຢູ່ຂອງກິນຊະ? ໄອ້ບີລາວຊື້ມາຢູ່. ອັນນັ້ນບໍ່ມີ ເອົາໄປກິນແຖວທາງພຸ້ນແຫຼະ ຄັນວ່າບໍ່ມີ ມີຢູ່ກໍກິນກ່ອນກໍໄດ້. ໂດຍ ດຽວເຂົ້າໄປ ຕຽມໄດ້ເຄື່ອງຂອງຢູ່ຫັ້ນ? ຕຽມແລ້ວ. ເອົາອອກ ຜ້າຫົ່ມເດ້ ເອົາໄປຢູ່ບໍ່? ໄປ. ຮະ? ໄປ. ເອົາໄປກໍຖືເອົາໂລດ. ໂດຍ ແຕ່ວ່າມັນກໍບໍ່ຢາກໜາວປານໃດແຫຼະ ມັນກໍເລີ່ມຮ້ອນນັບມື້ແລ້ວ. ແຕ່ວ່າອັນນັ້ນກໍເອົາຜືນນ້ອຍກໍໄດ້. ໂດຍ ຢູ່ເຮືອນນ້ອງນ້ອຍຫາຕຸ້ມຂອງໃຜຊະ? ແມ່ເຂົາເອົາມາໃຫ້. ແລ້ວປັດໄປເຮືອນນ້ອງໂອນ້ອງອີ ເພື່ອຈັນບໍ່ມີເດີ. ໄປເອົາອັນນັ້ນກໍໄດ້ ເອົາໄປຕຸ້ມກໍໄດ້. ໄດ້ຊະ ພີ່ນ້ອງ ຜູ້ໃດມາຫາແດ່ມື້ນີ້ ໄປ ມາພີ້ໄປ ເດີ ພີ່ນ້ອງເອີຍ. ລຸງລະ ໂອ້ ເຕັມຢູ່ນີ້ມື້ນີ້ເນາະ. ໂດຍ ສະບາຍດີ. ຮະ ໄປເບິ່ງເພິ່ນວ່າຫຍັງນະ ແປັບໜຶ່ງ ໃຜມາສະພາແປັບໜຶ່ງເດີ. ເປັນຫຍັງ? ມັນມີດອກຢາງ ເຮົາຊີ້ເຂົ້າໄປຕອກດອກຢາງ. ແລ້ວຕົວນີ້ສຸກໄປເລີຍບໍ່? ຕົວນີ້ບໍ່ ເຮົາຈະເອົາມັນອອກມາ ມັນມີດອກຢາງ. ບໍ່ເດ້ ເຂົາໃຫ້ມາແບບນີ້. ຕົວນີ້ຕົວ ເພາະວ່າຕົວເຮົາຈັບເສົາ ມັນຕ້ອງມີກະດານຢູ່ເນາະ. ບໍ່ມີກະດານນະ ເຮົາຊີ້ຮູເຂົ້າໄປນີ້. ໂດຍ. ຊີ້ເຂົ້າໄປ ເຮົາຕອກລູກຢາງເຂົ້າໄປ ຕອກລູກຢາງເຂົ້າໄປ ເຮົາຫັນໃສ່ນ້ຳຢາງ. ຕ້ອງຊື້ຫຍັງອີກແດ່ບໍ່? ຊື້ນັອດບໍ່? ນັອດນີ້ນັອດບໍ່ມີ. ໂດຍ. ເຮົາຈັບຕົວນີ້ນີ້ບໍ່? ຈັບຕົວນີ້ບໍ່? ຕົວນີ້ປິດ ປິດຕິດ. ບໍ່ ເປີດໂລດ ໃຫ້ມັນສາກ. ນີ້ເຮົາມາໄຂນີ້ ໄຂຕົວນີ້ອອກກ່ອນແມ່ນບໍ່? ໄຂອອກກ່ອນ ຕົວນີ້. ໂດຍ ຕ້ອງໄປຊື້ນັອດມາກ່ອນເນາະ. ນັອດແຫຼະ. ໂອເຄ. ມັນຊິນັອດ ເອົານັອດ ນັອດ ແລ້ວນັອດຊ່ຳນີ້. ຖ່າຍຮູບໃຫ້ເຂົາເບິ່ງ ເຂົາຮູ້ແລ້ວເນາະ ຮ້ານເຂົາເນາະ. ບໍ່ ເຂົາເອົານັອດກະດານໄຟ. ໂດຍ ມີແຕ່ເຮົາຊື້ມາແລ້ວ ເຮົາຊິໄປໃຫ້ສາຍຟ້າໄປນຳເຈົ້າຢູ່ເຮືອນເດີ. ມາແລ້ວມາຊີ້ຮູໃສ່. ໂດຍ. ຊີ້ແລ້ວເຮົາຕອກລູກຢາງເຂົ້າໄປ ແລ້ວເຮົາຈະຫັນກ່ຽວເຂົ້າເລີຍ. ໂດຍ ໂອເຄ ຫານີ້ເດີ ບາດໜຶ່ງເດີ ເດີພໍ່ເດີ. ເອົາໃຫ້ອີກນັ້ນອີກໄດ້ດອກ. ຊິມາເຮັດດອກເຮົາ ແລ່ນຊວນກ່ອນ. ໂອເຄ ຕອນແລກບໍ່? ຕອນໃດ? ມີແຕ່ເຮົາໄປຊື້ນຳມາກ່ອນເນາະ. ໂອເຄ ໂອເຄ. ໜ້າທີ່ເຂົາເອົານັອດໃຫ້. ມັນອາດຈະລືມບໍ່? ນັອດເຂົາເອົາໄວ້. ຫຸ່ງຢູ່ບໍ່ສາຍຟ້າ? ມື້ຄືນບໍ່ໄດ້ເປີດ ບໍ່ ຕົວນີ້ ຕົວນີ້ເທິງນະ. ເອົາໃຫ້ເບິດຕົວນີ້ເນາະ. ແມ່ນ ຊື້ມາຕື່ມແລ້ວ. ຮະ ຊື້ໃຫ້ກະສອບໃສ່ຜ້າເບິ່ງເລີຍ. ນາດີເທົ່າໄຫຼ່ຄົບເນາະ. ມັນຕ້ອງມີເນາະ. ຕ້ອງມີໃສ່ຄົບ. ບໍ່ມີ ເບິດແລ້ວ ຈະອອກໄປຊື້ເອົາກໍໄດ້. ຈັບຂັນເນາະ. ບໍ່ມີ ແກັດມີ ໃສ່ກະສອບພຸ້ນມານະ. ທີ່ໄດ້ໄປຊື້ນັອດຕົວນີ້ເນາະມາເນາະ ກັບຢາງມັນເນາະ. ຊ່ຳນີ້ແຫຼະ ນັອດຊ່ຳນີ້ແຫຼະ ກັບຢາງມັນນີ້. ໂອເຄ. ເອົາຢາງມັນຈັກໜ້ອຍ ເອົາຊ່ຳນີ້. ຫັນຕົວນີ້ອອກເນາະ ແລ້ວກໍມາຫັນນີ້ອອກ. ຫັນນີ້ອອກເບິດ. ຫັນອອກໜຶ່ງ ເປັນໜຶ່ງ ເປັນເຮົາຈະປ້ອນເທົ່ານີ້. ສອງໂຕກໍພໍແລ້ວ. ໂດຍ ໂດຍ. ເຮົາບໍ່ໄດ້ຈັບເລີຍ ບໍ່ໄດ້ລ້ຽງ ຈັບແຕ່ເສົາ ເສົາມັນກໍໄດ້ແຕ່ສອງໂຕ ສີ່ໂຕມັນຈັບບໍ່ໄດ້. ຂີ່ໄປເດ້ ວ່າ ວ່າ. ຕິດກໍບໍ່ຕິດສູງປານໃດ. ເດ້ ຮູຍັງເສືອນະ. ມາຊີ້ເອົາຮູນີ້ນະ. ພໍແລ້ວ. ສູງໂພດບໍ່ຈັກ ຢ້ານສາຍຟ້າບໍ່ເຖິງ. ຄັນວ່າຕິດນະ ຕິດຕ້ອງຕິດເຜື່ອເພິ່ນນຳ ເຈົ້າ. ແມ່ນບໍ່ເຖິງ. ແລ້ວກໍໃສ່ດອກອັນບໍ່ນຸ່ງຄືມື້ວານນີ້ເດ້. ເຮັດບໍ່ນຸ່ງຕົກໃຈ ເຮັດບໍ່ໄດ້. ຕັດມາກໍໄດ້. ເຈົ້າ ເຈົ້າ. ຄືມຸມແທ້ນີ້ ບໍ່ໄດ້ອາບນ້ຳບໍ່? ອາບບໍ່? ອາບ ດັງໄຟໄດ້ທາໃສ່ແຕ່ໜ້າຕົວເອງບໍ່? ດັງໄຟໄດ້ທາໃສ່ໜ້າຕົວເອງ. ແມ່ນໃສ່ອາຫານແມວ ເກືອແລະແມວມື້ນີ້ຫະ. ໃສ່ນ້ຳໄວ້ ໃສ່ນ້ຳໄວ້ ບໍ່ຕ້ອງໃຫ້ມັນວ່າງ ໃສ່ນ້ຳໄວ້ໂລດ. ລ້າງເລີຍນີ້ ເອົາໄປລ້າງນີ້ ລ້າງ ລ້າງແລ້ວໃສ່ນ້ຳມາໄວ້ເບິດສອງອັນນະ ຢ່າໃຫ້ຂາດນ້ຳ. ເອົາມາໃສ່ໄວ້ໃຫ້ແມວໃຫ້ໝາກິນຍາມມັນຮ້ອນ. ພາກັນມາຮອດແຕ່ດົນແລ້ວບໍ່? ໂດຍ. 9 ໂມງພໍດີ. ໂດຍ ໂດຍ. ມາຮອດ 9 ໂມງ ອອກມາແຕ່ເຊົ້າເດ້. ອັນ ຊື່ແນວໃດສະເຈົ້ານີ້? ຊື່ບ່າວນົງ. ບ່າວນົງ. ໂດຍ. ໂອ້ ເພາະວ່າຍັງບໍ່ເຄີຍເຫັນຢູ່ພີ່ນ້ອງ ເຫັນ ແຕ່ວ່າຍັງບໍ່ເຄີຍໄດ້ຄຸຍໄດ້ຫຍັງກັນເນາະ. ໂດຍ. ຜູ້ນີ້ເດ້ສະ? ຊື່ບ່າວບາງ. ບ່າວບາງ. ໂດຍ. ໂອ້ ໂດຍ ໂດຍ. ຜູ້ນີ້ເດ້ສະ? ຮະ? ຜູ້ນີ້ບໍ່ຢາກຮູ້ດອກ ຜູ້ນີ້ບໍ່ໄດ້ສຳຄັນ. ຄົນບໍ່ດັງ. ຄົນບໍ່ດັງ. ໃຫຍ່ແທ້ເນາະ. ພາກັນມາແຕ່ບ້ານໃດສະສູ່ເຈົ້າ? ເມືອງຊົນ. ແຕ່ເມືອງຊົນພຸ້ນ. ໂດຍ. ໂອ້ ມາໄກເນາະ. ຄົນລະຟາກເລີຍ ຄົນລະຟາກ. ຜູ້ແຫຼະ ເມືອງຊົນ ແກ້ງກອກເນາະ. ໂດຍ. ແມ່ນບໍ່? ກາຍແກ້ງກອກ. ເຄີຍມາຈັກເທື່ອແລ້ວສະ ເຮືອນສາຍຟ້ານີ້? ສາມສີ່ເທື່ອແລ້ວ. ເທື່ອທີສີ່ແລ້ວ. ພາກັນເຮັດແຕ່ດົນແລ້ວບໍ່ສະ ເຮັດຢູທູບ? ເຮົາເຮັດແລ້ວ ແຕ່ວ່າເຮົາບໍ່ຄ່ອຍໄດ້ລົງຄລິບນະ. ເຮັດແຕ່ດົນແລ້ວ ແຕ່ບໍ່ໄດ້ສູ່ລົງຄລິບ. ເລີ່ມໃໝ່ວ່າຊັ້ນຊະ. ແລ້ວພາກັນໄປເຮັດທາງ ຖ່າຍທາງໃດແຕ່ລະມື້ຊະ? ແຕ່ລະມື້ກະໃກ້ໆແຖວບ້ານນັ້ນ. ອໍ ໂດຍ ໂດຍ. ໄດ້ຍິນວ່ານ້ອງສາຍຟ້າ ກໍເລີຍແວະມາທາງນີ້ແດ່. ມາດີແລ້ວ ຄັນວ່ານັ້ນກະມາຢ້ຽມເບິ່ງເພິ່ນ ຍັງບໍ່ມີໝູ່ຢູ່. ຈ່ອຍອ້າຍໄປແລ້ວ ມື້ນີ້ກໍອາດຊິໄປປະອີກເລີຍ. ເອົາໄປຍ້າຍ ປະໄວ້ ປະໄວ້ໃຫ້ໝາໃຫ້ແມວກິນ. ມາເຫັນແຕ່ລະເທື່ອກໍມີແຕ່ຢູ່ຜູ້ດຽວ. ເອົາໄວ້ເປັນຈຸດ. ເອົາ ນີ້ແຫຼະເນາະ ຊ່ອງຊ່າງກໍຜ່ານເບິດແລ້ວວ່າ. ອໍ ໄດ້ເງິນຮຽບຮ້ອຍ. ອໍ ຂ້ອຍເດ້. ຮະ ເຈົ້າເດ້ ສະຜ່ານແລ້ວບໍ່? ຮະ ສະຜ່ານແລ້ວ. ຍັງບໍ່? ຍັງບໍ່ໄດ້ເງິນ. ຜ່ານແລ້ວແຕ່ຍັງບໍ່ໄດ້ເງິນ. ຍັງອັນ ຍັງບໍ່ໄດ້ເງິນຄືກັນບໍ່? ໂອ້ ອັນນີ້ໄດ້ແລ້ວ. ໂອ້ ໄດ້ຜ່ານມາແລ້ວເນາະ. ຢ້ານແຕ່ບໍ່ມີເງິນເຂົ້າ. ແມ່ນ. ຄືກັນຊະ. ເຈົ້າຍັງບໍ່ໄດ້ໃບພິນບໍ່? ຍັງ ຍັງ. ສົ່ງຈັກເທື່ອແລ້ວຊະ? ສອງເທື່ອແລ້ວ. ເອົາ ສູ້ໆ ດຽວກໍໄດ້ດອກ. ດຽວຈະກິນເຂົ້າເລີຍ ເອົາໃຫ້ມັນກິນເດ້. ມັນສະຫຼາດເດ້ ມັນອັນນັ້ນແລ້ວ ແລ້ວມັນກະຖົມເດ້. ມັນຈະຄວນກວ່າສາຍຟ້າ. ສາຍຟ້າມັນເຮັດຫຍັງໄວ້? ເອົາ ພີ່ນ້ອງເອີຍ ເອົາ ມາຢ້ຽມມາຫຼິ້ນນຳກັນເນາະ. ຊື່ຊ່ອງແນວໃດຊະ? ຊື່ບ່າວບາງ ເປັນພາສາໄທນີ້ແຫຼະ. ບ່າວບາງ. ໂອ້ ໂດຍໆ ເພື່ອ FC ເພິ່ນຢາກເຂົ້າໄປເບິ່ງ ເຂົ້າໄປຕິດຕາມ ພີ່ນ້ອງເອີຍເນາະ ເຂົ້າໄປຊັບພອດໃຫ້. ທາງບ່າວນີ້ເດ້ຊະ ບ່າວນົງ. ບ່າວນົງຄັບ. ບ່າວນົງລາລາບໍ່? ໂດຍ ບ່າວນົງ. ອໍ ໂດຍໆ ເອົາ ພີ່ນ້ອງເອີຍ ຝາກເຂົ້າໄປຕິດຕາມເພິ່ນແດ່ເດີ ພີ່ນ້ອງເດີ. ໃສ່ບ່າວນົງພາລຸຍ. ຮະ? ບ່າວນົງຫຍັງ? ໃສ່ບ່າວນຸຍ ບ່າວນົງພາລຸຍ. ໂດຍ ໄດ້ແລ້ວ ຍາດຊື່ບ່າວໄລເລີຍ ບໍ່ໄດ້ເນາະ. ແຕ່ກ່ອນບ່າວນົງພາເລາະ. ກໍເລີຍວ່າມັນຍາວແດ່. ເລາະໄປທຸກທີ່ທຸກທາງເລີຍ. ໂດຍ ຮະ? ເລາະມາເອົາເອງໄດ້. ເລາະ ເລາະມາ ເລາະ ເລາະຄັກ ໃຜກໍວ່າບ່າວນົງມາເລາະມາແລ້ວ. ເອົາ ເອົາ ໄປ ເອົາ ສູ້ໆ ສູ້ໆ ເນາະ. ມາຫາທາງບຸນທະວີເພິ່ນກ່ອນເນາະ. ດຽວຈັກໜ້ອຍພຸ້ນແຫຼະພີ່ນ້ອງເນາະ ຊິພານ້ອງບຸນທະວີເພິ່ນພຸ້ນແຫຼະ ໄປບ້ານເຮືອນນ້ອງນ້ອຍ ຄືວ່າເຮືອນພໍ່ຊ່າງ ຫາພໍ່ຊ່າງພຸ້ນແຫຼະພີ່ນ້ອງ ໄປລຸຍວຽກລຸຍງານນຳກັນຢູ່ພຸ້ນແຫຼະ. ງານສຸກກະດອດເຕຍ. ນີ້ແຫຼະ ນ້ອງຊາຍເຈົ້າ ຄັນເພິ່ນຢູ່ຜູ້ດຽວ ຜູ້ໜຶ່ງຫົດເຂົ້າ ຜູ້ໜຶ່ງຫົດໃຫ້ໝາ. ເຄື່ອງຂອງຢູ່ໃນຫັ້ນເບິດແລ້ວບໍ່ ຂອງເຈົ້າ? ບໍ່ມີຫຍັງບໍ່ໃນຕູ້ນີ້? ຍັງມີເຄື່ອງມີຫຍັງ. ເຮົາຢູ່ແລ້ວເຈົ້າມາ. ຫື? ເຮົາບໍ່ໄດ້ຍິນສຽງລົດເຈົ້າຊ້ຳ. ບໍ່ຮູ້ຕອນໃດ. ມື້ນີ້ເຈົ້າມາ ເຮົາບໍ່ໄດ້ຍິນສຽງລົດເຈົ້າ. ເຮົາກໍບໍ່ໄດ້ຍິນສຽງລົດຈັກ. ຖ່ານຍັງຈັກສອບນີ້? ຖ່ານຍັງຫຼາຍຢູ່ບໍ່? ໃຊ່ ສາມສອບ ສີ່ສອບ. ຍັງສາມສີ່ສອບເນາະ. ຍັງຫຼາຍຢູ່ພີ່ນ້ອງເອີຍ. ເອົາ ຕົວເຂົ້າຍັງບໍ່ສຸກບໍ່? ຍັງ. ເຮົາສີດກ່ອນ. ໄດ້ແລ້ວ ສີດກໍຈັກໜ່ອຍ. ແຕ່ກະໂປະ ແມ່ບໍ່ໄດ້ໂທມາຫຼິ້ນນຳເລີຍບໍ່ເຈົ້າ? ໂທຢູ່. ໂທຫາຢູ່. ເອີ ເຫັນບັກຕໍ່ຫາຍ່າງໄປບໍ່? ກໍເຂົາມາຮັບ ເຂົາມາເອົາ. ບັດມາເດ້ຊະ? ເຂົາມາສົ່ງຮອດວັດ ເຂົາກໍຄືຄືນ. ສົ່ງຮອດວັດ. ຊິມາຫາມັນນີ້ໄວ້ກ່ອນ ມາລືມເລີຍ ບໍ່ດີລະ. ພໍຄັນໄດຜູ້ເພິ່ນຊຸມໄມ້ເອົາໄປວັດ ເອົາຂຶ້ນມາໃຫ້ເຈົ້າເລີຍ ລືມເລີຍພີ່ນ້ອງ. ລົງແລ້ວ ເອົາລົງໄວ້ພຸ້ນລະ ບີ ໃຫ້ແມ່ຈ່ອຍທັບຄໍສາຍຜ້າໄດ້ນີ້ ລືມເລີຍ. ແລ້ວແລ້ວລະວະ ເອົາລົງແນ່ນີ້. ຍ່າງເອົາຈຸກອ່າ. ຈ່ອຍສາຍຟ້າຢູ່ຜູ້ດຽວ ບົດມາແຂນຫຼິ້ນ ມັນທັບຮຽບຮ້ອຍ ຍັງແຕ່ຊື່. ຍັງໄດ້ຊື້ສາຍຟ້າ. ເຈົ້າ ເຈົ້າ ເຈົ້າ. ໄອ້ພີ່ລາວສົ່ງມາຢູ່ທາງການ. ໃຜ? ເຈົ້າ. ເອົາລົງ ເອົາລົງ. ໃຫ້ໝາກສົ້ມເຈົ້າຂາຍໃຫ້ມາ ຂາຍບໍ່? ເອີຍ ຢ່າເຝົ້າ ຢ່າເຝົ້າ ຢ່າເຝົ້າ. ຕຳເຕົາ ຕຳເຕົາ. ພໍລະ. ລົງ ລົງ ຄ່ອຍໆເດີ ໜັກເດີ ທັບຫົວເລີຍ. ຂ້ອຍໜັກກິນພໍລະ. ເອົາລົງນີ້ກໍໄດ້ລະມັ້ງນີ້. ໄດ້ແຫຼະ. ໄປນີ້ບໍ່? ເອົາລົງຢູ່ຊີ້ນະ. ແລ້ວ. ເອົາເຂົ້າໄວ້ ເຊັບໆໄວ້ແດ່ ເຂົ້າໜ້າເດ້. ແລ້ວ. ໂອເຄ. ເຈົ້າ. ວານນີ້ບ່າວໄຊຄິດຮອດແຟນແຮງ ກໍເລີຍຟ້າວເມືອ. ຮະ? ວານນີ້ເຈົ້າຄິດຮອດແຟນແຮງ ກໍເລີຍຟ້າວເມືອແມ່ນບໍ່? ບໍ່ແລ້ວ ຢ້ານບໍ່ທັນນັ້ນກັບເຂົ້າ. ຄິດຮອດບໍ່? ເຈົ້າ. ຢາກຢູ່ ເກືອບບໍ່ທັນມື້ວານນີ້ກະ ເກືອບເບິດ. ເບິດບໍ່? ບໍ່ເບິດຊ້ຳ. ບໍ່ເບິດ. ເພິ່ນເຊົາກິນ ກິນຜູ້ດຽວບໍ່ແຊບແລ້ວ ກິນຜູ້ດຽວເນາະ. ໄອ້ບີ ເຂົາກໍຊ່ວຍໄອ້ບີໜ້ອຍບີ. ເອີນະເນາະ. ເອີ ຢ້ານໄອ້ບີລາວພາເມືອຫາແຟນໄດ້ວານນີ້. ແຟນໄປໃສອີກ? ໜ້າມື້ນີ້ຄືຍັງມີແຟນເນາະ. ເຫັນເວົ້າຜູ້ສາວລາວ ເບິ່ງບໍ່ຮູບນີ້? ເບິ່ງ ເບິ່ງ. ເອີ. ບໍ່ມີດອກຂ້ອຍນະ. ແຍງອັນນີ້ຂອງໃຜ? ຮະ? ແຍງເຮົາ. ເອີ ຄືບໍ່ໄວ້ດີໆ ເກັບໄວ້ດີໆ ຊັ້ນຊະ. ໄປໃສ່ລາວ ລາວມັກໃຜວ່າ ໄອ້ບີລາວມັກໃຜວ່າ ລາວເວົ້າຢູ່. ເກັບໄປໄວ້ຜູ້ໄປ ເອົາໄປໄວ້ອັນໃນຫ້ອງຜູ້ໄປ. ໂອ້ໂຫ. ອີ ໄປຢູ່ເຮືອນນ້ອຍພຸ້ນ. ໂອ້ ຫົກເລີຍພີ່ນ້ອງເນາະ. ບໍ່ ເຂົ້າໄປເຮືອນນ້ອຍພຸ້ນ. ແມ່ນບໍ່? ຫ້ອງກາງເກັບໄອ້ພວກນັ້ນນະ. ສອງອັນ. ອໍ ກະເປົາຂາດເລີຍ ຈົກໄປກໍພໍຫົກລະ. ຄາກະເປົາອີກຢູ່. ໄປ ເອົາໄປໄວ້ ຂຶ້ນໄວ້ເທິງພຸ້ນເລີຍ. ລັອກໄວ້ກໍໄດ້ເຮືອນນ້ອຍ ຄັນບໍ່ມີຫຍັງນະ. ເອີ ຊ່ວຍລົດຫາມເຂົ້າບໍ່ໄດ້ແລ້ວ ຊິກດົນແຫຼະ. ໄຟກໍໄໝ້ໝໍ້ໜຶ່ງ. ຮະ? ໄຟຟ້າ ໄຟໄໝ້ໝໍ້ໜຶ່ງ. ໂອ້ ປົງ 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 ປົງ. ແລ້ວເອົາຊິເນາະ. ເອົານີ້ຕິ ເອົານີ້ຈັບນີ້ ເອົາ ເຈົ້າບອກວ່າ ລຸງບອກມາເຝົ້າລົດເຂົ້າ. ລອງມັນລວກເດີ ມັນລວກເດີ ເອົາເຮັດດີໆ. ຍັງເຝົ້າລົດເຂົ້າຢູ່ນີ້. ອ່ະ ພີ່ນ້ອງເອີຍ ນີ້ແຫຼະ ກະເຂົ້າມື້ນີ້ເນາະ. ເນາະ ຊ່ວຍ ຊ່ວຍ. ສະແລັບ ຄື ເອົາ ຊ່ວຍ ຊ່ວຍ. ອ້າວ ຊ່ວຍແລ້ວນະ. ຊ່ວຍແລ້ວກໍຮີບກິນ ກິນແລ້ວກໍໄປແລ້ວບາດນີ້. ໄປແລ້ວບໍ່? ໂອ້ ໄປນຳເດີເອີຍ. ເຈົ້າ. ຂອງໃຜອັນນີ້? ຂອງເອລິບໍ່? ເປັນທະຫານພຸ້ນເນາະ ບໍ່ທຳມະດາເດ້ນີ້. ເອົາເຂົ້າເດີ. ຫຶ? ພາລູກເຂົ້າໄປບ້ານ ເປັນການ ໃຜມາຄົ້ນນີ້? ອໍ ຫົກອີກແລ້ວນີ້ ໃນຫ້ອງໃນຫຍັງນີ້. ເວີຍ ໄດ້ບອກວ່າໃຫ້ເກາະໄວ້ກັບຫ້ອງນີ້ ຄະແນນບໍ່ນະ. ເຮັດມາໃສ່ເຂົ້າເລີຍ. ຫຶ? ໃສ່ກະຕິບໂລດຫຳເວີຍ ເອົາໃສ່ແພກໍໄດ້. ເວີຍ ໃສ່ກະຕິບໄປໂລດ. ເປັນເຮືອນ ປໍ ເຮົາເຫຼັກຕະປູ ຈະແລ່ນຫຍອກກັນຢຽບນີ້ພໍແຮງ. ອາຫານແມວ ອາຫານໝາເບິດແລ້ວບໍ່? ເອົາເຂົ້າໄວ້ຕູ້ພຸ້ນ ນ້ອງໂມຫາກິນອີ່ມ ເອົາເຂົ້າໄວ້ຕູ້ເນາະ ບຸນມີ. ນີ້ເອີຍ ສະບາຍດີປ້າລຸງໄວ້ ສະບາຍດີ ສະບາຍດີແມ່ເລັກ ວ່າຊິ ມັນຫິວບໍ່ຈັກນີ້ ມັນມີ ອາຫານໝົດແລ້ວຍັງ ແມ່ເອີຍ ມັນຢາກບໍ່ເປັນ. ສະບາຍດີແມ່ເດັກນີ້ ບຸນມີເອີຍ ບຸນມີ ສະບາຍດີແມ່ເດັກນີ້ ເພິ່ນເບິ່ງເຈົ້າຢູ່ນີ້. ສະບາຍດີແມ່ເດັກ ກໍຊິຮ້າຍຂ້ອຍບໍ່ຈັກຫັ້ນ. ນະ ເອີ ນະ ປຶບ ເຊື່ອແຕ່ກິນໂລດ. ເພິ່ນຊື້ຫຍັງມາໃຫ້? ເລັກ. ກິນແລ້ວ ແລ້ວກໍບອກງ່າຍເດີ. ໄປ. ໂອ້ ມຸດຢູ່ຫ້ອງສາຍຟ້ານີ້ ຍັງບໍ່ປັດຢູ່ບໍ່ນີ້? ເບິ່ງດີກວ່າ. ໂອ້ໂທ້ ໂອ້ ຂີ້ງໍເດ້ ມັນຊິຄົບຫຳຄົນ ເຕັມເລີຍພີ່ນ້ອງເອີຍ. ເມື່ອຍແຕ່ປັດ ເມື່ອຍແຕ່ອະນາໄມໃຫ້. ໂອ້ ຫ້ອງສາຍຟ້າ ວ້າ ເຈັບຫົວເລີຍ ມິນອັບ. ໄຂອອກແດ່ປະຕູ ໃຫ້ແສງມັນເຂົ້າແດ່. ບໍ່ໄຫວແບບນີ້ ມິນອັບເດ້ນີ້. ອໍ ເຈົ້າ ຜ້າຫອກຜ້າຫົ່ມກໍບໍ່ໄດ້ເອົາອອກຕາກເລີຍ. ເບິ່ງຂີ້ດິນພີ່ນ້ອງ. ອັນນີ້ບໍ່ແມ່ນວ່ານ້ອງບັດໄຊຕຳໜິຫຍັງນ້ອງເພິ່ນເດ້ ຄືຈະຖ່າຍໃຫ້ເບິ່ງຫັ້ນນະພີ່ນ້ອງເອີຍ. ເຮົາກໍເມື່ອຍແຕ່ບອກແຫຼະ ສາຍຟ້ານີ້ ແບບບໍ່ຈັກຊິເວົ້າ ເບິ່ງພຸ້ນ ປັດກໍເມື່ອຍແຕ່ປັດໃຫ້ແຫຼະ. ເມື່ອຍແຕ່ປັດ ເມື່ອຍແຕ່ອະນາໄມໃຫ້ ມີແຕ່ປະໃຫ້ເພິ່ນ ແລ້ວແຕ່ເພິ່ນບາດນີ້ ໃຫ້ເພິ່ນຈັດການເອງພີ່ນ້ອງເອີຍເນາະ. ແຕ່ນ້ອງບັດໄຊນີ້ເມື່ອຍແລ້ວ ບອກໃຫ້ ກໍຄືເກົ່າ. ລະ ກິນເຂົ້າ ກິນບໍ່? ອາຫານແມວຍັງຫຼາຍຢູ່. ເອີ ຕົວນີ້ຍັງຫຼາຍຢູ່ ຊິໄດ້ຢູ່ດອກ ປະມານທິດໜຶ່ງພຸ້ນແຫຼະ. ໄຂ່ນີ້ເບິດແລ້ວບໍ່? ເບິດແລ້ວໄຂ່ເນາະ. ໄຂ່ເບິດພີ່ນ້ອງເອີຍ. ເອົາ ກິນ ກິນ ກິນເຂົ້າກິນນ້ຳກ່ອນ. ຊື້ຫຍັງມາໃຫ້ ຂົ້ວບໍ່? ເອົາ ບຸນມີມາ ອອກມາພີ້ມາ ຂ້ອຍຊິປ້ອນເຈົ້າມາ ມາ. ມັນຢາກເດ້ນີ້ ມາ ຂ້ອຍຊິເອົາ ຢາກເຂົ້າເດ້ນີ້. ບຸນມີ ບຸນມີ ເອົາ ພີ້ ພີ້ ມາ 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 ເອົາໄວ້ ເອົາໄວ້ ມາ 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 ມາ. ມາພີ້ ມາພີ້ ມາ ເບິ່ງແປັບໜຶ່ງ. ໃສ່ ອັນນີ້ເອົາ ເອົາ ເສື້ອຜ້າຍັງບໍ່ໄດ້ເກືອຊ້ຳບໍ່ຈັກນີ້ບໍ່? ຄືຊິຍັງຫິວ. ເບິ່ງມັນຄື ແມ່ນ ຕົວະຂ້ອຍນຳບໍ່ນີ້? ຕົວະບໍ່? ກິນ ຄັນມັນອີ່ມມັນບໍ່ສໍ້ດອກແມວນີ້ເນາະ. ເຮົາເກືອແຕ່ເທື່ອມັນເປັນສໍ້. ແຊບບໍ່ເຈົ້າວະ? ຫຶ? ຮະ? ເອົ້າ ແຊບໄດ໋ ມື້ນັ້ນຂ້ອຍຊີມເບິ່ງເລີຍ ບໍ່ເຊື່ອບໍ່? ຄືໝົກປານີ້ເນາະ. ແຊບໄດ໋ບໍ່ພີ່ ເອົາແມ ເອົາບໍ່ ຂ້ອຍໃສ່ສອງຊອງ ຂົ້ວ. ເຈົ້າກິນກ່ອນ ແລ້ວຂ້ອຍຊິກິນ. ຂ້ອຍກິນແລ້ວມື້ນະ ໄປເບິ່ງໂລດໃນຄລິບຂ້ອຍຫັ້ນ. ອ້າວ ຊິບໍ່ເຊື່ອ. ໄດ້ຢາກດີເນາະ ບຸນມີເອີຍ ຄືຢາກ ໝາຊະເນາະ. ອາຫານໝາໃສ່ວະ ອາຫານໝາເບິດແລ້ວບໍ່ວະ? ຢູ່ບໍ່? ພີ້ ໂອ້ ອາຫານໝາກໍຖິ້ມຕົວທີບອີ່ຫຼີອັນນີ້. ອໍ ໂທ້ ນີ້ພີ່ນ້ອງເອີຍ ຈັ່ງພໍແລ້ວ ມັນຈັ່ງເບິດໄວ. ຊື້ມາໃຫ້ຍັງບໍ່ອາທິດຊ້ຳ. ໂອ້ຍ ມັນເອົາ ຖົງໜຶ່ງ ມັນເອົາໄປກິນຫຼິ້ນ ເຈົ້າຂອງມັນບໍ່ໄດ້ອັນນັ້ນ ມັນຫິວ ເຈົ້າຂອງບໍ່ເກືອ ມັນຫິວ ມັນເນາະ. ໂອ້ ເບິ່ງຜູ້ ເບິ່ງມັນຄາບໄປນັ້ນ ຜູ້ຈັກ ມາ ມາ ເຮຍຊ້ຳ ຖອກເຮຍຊ້ຳ ໂອ້ຍ ນີ້ເບິດພີ່ນ້ອງເອີຍ. ເອົາກິນໄວ້ນີ້ ກິນໃຫ້ເບິດໄດ້ນີ້ ໄດ້ກິນນຳ ເຫັນຂອງແມ່ແຊບກວ່າມັນໄດ໋. ໂອ້ຍ ນີ້ເຮີ້ຍ ເຮີ້ຍ ແມວ ໂອ້ ຖົງແສນປາຍພຸ້ນເດ້ ມາກະຢາກຂອງແມວ. ໂອ້ຍ ມື້ວານນີ້ຂ້ອຍເຫັນຢູ່ໃນພຸ້ນໂຕນີ້ ນ້ຳນີ້ພຸ້ນລະ ກອງຢູ່ນອກ. ຫອມເນາະ. ຫອມບໍ່? ຄືຊິແຊບ. ອ້າວ ດັງກຣອກໆ. ໂອ້ ຫຍ້ຳນີ້ຄືອັນນັ້ນເດ້ ລອງເບິ່ງດູນະ. ຂ້ອຍກິນແລ້ວອັນນີ້ກະ ຂ້ອຍກິນເບິດແລ້ວ ເນາະ. ຍັງຢູ່ເຈົ້າແລ້ວ ຊີມເບິ່ງດູເອົາ. ເກງໃຈ ເກງໃຈ ນ້າບຸນມີ ເກງໃຈບັກດຳ ເອົາດຳເນາະ ຍັງບໍ່ອີ່ມ. ບຸນທະວີ ເອົາເຂົ້າມາແດ່ຫາມ. ຈານຊິເອົາເຂົ້າບໍ່? ລອງເບິ່ງ ຈານໄວ້ໃຫ້ມັນ ເອົານ້ຳໃສ່ເນາະ. ເຈົ້າ ບຸນທະວີເອີຍ. ໃສ່ບາດເອົາເຂົ້າມາດູ ເອົາມາໃສ່ນີ້ ຫັ້ນ. ແປດຂອງຄົນ ຕື່ນເຮົາຈະຂໍ ໄອ້ພາມາເຮັດດູນີ້ ເອົາ ເອົາ ບໍ່ຢາກຈັບນີ້ ເອົາມາຄັ້ນ ໂຄເລ ໂຄເລ ຄົນ ຄົນ ອ້າວ ຄົນ ຄົນບ້ານດຽວກັນ. ອັນບໍ່ກິນຊ້ຳ ບໍ່ຈັກອີ່ມເດ້ນີ້ ອີ່ມແລ້ວໃສ່ບັກດຳເລີຍນີ້. ບັກດຳກິນບໍ່? ໂອ້ຍ ມັນເຮັດຄຳດຽວເບິ່ງ. ອ້າວ ຄັກໆໆ ລິງເຄື່ອງກະນ້ອຍເລີຍນີ້ ເອົາ ມ່ວນແລ້ວເນາະ. ເຖິງແລ້ວບັກດຳເຮັດເດີ ແລ້ວດຽວມັນເຮັດ. ເຈົ້າຍັງບໍ່ໄດ້ເກືອບໍ່ມື້ນີ້? ໃຊ່ວ່າເກືອແລ້ວ. ນ້ອງບອກເກືອແມວໄດ້ ແມວເກືອໄດ້ຊະບໍ່? ໂດຍ. ແມ່ນບໍ່? ເອົາໄປໄວ້ອັນນີ້ຮະ ຢ່າຖິ້ມຕົວທີບຫຼາຍ ຍັງເກືອໄດ້ບາດໜຶ່ງຮະ. ໂອ້ຍ ເອົາ ກິນ ກິນດຳ. ເນັດສອງຄຳ ອາຫານແມວ ເບິດຕິ. ກິນ ກິນ ຈັບຫຳມັນເດີ ມັນຄົບໂຕເດີ. ຊ່ວຍແລ້ວບໍ່ໜ້າມື້ນີ້? ຍັງ ຍັງບໍ່ຊ່ວຍຮອດໜ້າ. ໄອ້ບີມາແຕ່ເຊົ້າໂພດ. ໄອ້ບີເປັນຄົນຜິດແມ່ນບໍ່? ໂອ້ຍ ຊົ່ວອີ່ຫຼີບີເນາະ ບໍ່ກ່ຽວດອກ ມາແຕ່ເຊົ້າບໍ່ເຊົ້າກໍ ຄັນໂຕຢາກຊ່ວຍ ໂຕບອກເຂົາກໍໄດ້ວ່າ ເຮົາຂໍຊ່ວຍໜ້າກ່ອນເດີ. ເຊົ້າຍັງຈັກໂມງແລ້ວນີ້ບໍ່? ຫາກະຖ່າຍຄລິບແລ້ວໜ້ອຍເນາະ. ປະມານ 9 ໂມງ 10 ໂມງຍັງເລີຍເດ້. ໂຕຫາມັກໂຍນຄວາມຜິດໃສ່ໝູ່ ໃຫ້ຮູ້ທັນເບິດແລ້ວ ບໍ່ຕ້ອງມາໂວຍ. ເປັນອັນນີ້ ໂອ້ຍ ຢ່າລະ ມີແຕ່ໃສ່ຮ້າຍລາວເລີຍໆ. ໂຕລະຖືກສະເໝີ ບໍ່ແມ່ນຜູ້ສາວລາວໄດ໋ ລາວຊິໃຫ້ອະໄພໂຕຫັ້ນ. ຜູ້ສາວລາວ ລາວຍັງບໍ່ໄດ້ຍອມ ລາວຖຽງຄືນແລ້ວ. ເບິ່ງ ມັນກໍກິນຢູ່ເນາະ ຈານໃຫ້ມັນເນາະ ດຳ ແຊບບໍ່? ໂປຣຕີນຫຼາຍແນວເດີເພິ່ນ ທັງຂອງແມວ ທັງຂອງໝາ ທັງເຂົ້າ ຈະພາກິນແມ່ ມີແຕ່ເຈົ້າຂອງມັນບໍ່ເກືອຊື່ ພີ່ນ້ອງເອີຍ ຕິແຕ່ບໍ່ເກືອ. ລຸງຈະມາແລ້ວ ມື້ນີ້ລຸງຈະມາແລ້ວ. ລຸງອັນໃດ? ໂດຍ ລຸງງອມ. ລຸງແປງນ້ຳມາ ລາວແປງໃຫ້ເຈົ້າແລ້ວ? ຍັງ. ອ້າວ ຈັກໂມງລາວຊິມາ? ລາວມາແຕ່ເຊົ້າໂພດ. ລາວມາແຕ່ເຊົ້າໂພດ. ເຈົ້າໄດ້ຍິນບໍ່ຕອນລາວມາ? ບໍ່. ອ້າວ ເຈົ້າຄືຮູ້? ຮະ? ເອົ້າ ບໍ່ໄດ້ເວົ້າແນວໃດວະ? ລຸກມາແຕ່ເຊົ້າໂພດ ວ່າຖາມວ່າເຈົ້າຄືຮູ້ບໍ່? ບໍ່ຮູ້ວ່າ. ເຮົາບໍ່ເຫັນລາວເດ້. ເຈົ້າຄືຮູ້ຊະວ່າລາວມາແຕ່ເຊົ້າ? ເອົ້າ ທຳມະດາລາວມາແຕ່ 7-8 ໂມງ. ສະຫຼຸບນີ້ລາວຍັງບໍ່ໄດ້ມາ ຄືລາວມາແລ້ວ. ເວົ້າເອງງົງເອງ. ໂອ້ຍ ສາຍຟ້າເອີຍ. ເອົາ ເອົາມາ ເອົາ ພີ່ນ້ອງເອີຍ ໂອເຄ ສະດຽວ ມີແຕ່ວ່າ ຄລິບນີ້ກໍຄືປະມານນີ້ກ່ອນເດີພີ່ນ້ອງເດີເນາະ ກະມາຮັບນ້ອງບຸນທະວີ ຕຽມໂຕຊິພຸ້ນແຫຼະ ໄປລຸຍວຽກລຸຍງານຕໍ່ເນາະພີ່ນ້ອງເນາະ. ໄປ ດຽວຈັ່ງວ່າກັນແນວໃດກັບພີ່ນ້ອງເນາະ ຖ້າຕິດຕາມຊົມເບິ່ງຕອນຕໍ່ໄປເນາະ. ສຳລັບຄລິບນີ້ຂໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.